ພວງມາໄລມາ ພວງມາໄລ ແກະ ແກະ ເຫຼັ້ນເຄື່ອງກ່ອນ. ກັບການປະກາດບ້ານໄລ່ນ້ອຍຂອງພວກເຮົາເປັນບ້ານວັດທະນະທຳ ແລະ ບ້ານພັດທະນາ ແລະ ບັນດາກ້ອນກຳລັງໃຫ້ຈັດແຈງໃຫ້ລະອຽດ ແລະ ນັ່ງສາວທີ່ຍວນ ແລະ ບັນດາປ້າຍນາມຍົດຕ່າງໆ ທີ່ຈະເປັນອົງການຈັດຕັ້ງມະຫາຊົນໃຫ້ຈັດ ຫຼື ຈະເປັນແລ້ວເນາະ. ມື້ນີ້ຊາວບ້ານໄລ່ນ້ອຍມີຄວາມພາກພູມໃຈຢ່າງສູງ ທີ່ໄດ້ຮັບບ້ານໄລ່ນ້ອຍເປັນບ້ານວັດທະນະທຳ ແລະ ເປັນບ້ານພັດທະນາ ເຊິ່ງເປັນເວລາທີ່ລໍຄອຍພໍສົມຄວນອີກ. ວັນນະຄະດີຂອງໂຮງຮຽນມັດທະຍົມຕົ້ນບ້ານໄລ່ໃຫຍ່ຫັ້ນເນາະ ໃຫ້ກະກຽມມາສູ່ຫຼັງເວທີເນາະ ໃຫ້ກະກຽມ ແລະ ບັນດາເຄື່ອງສຽງຕ່າງໆ ທີ່ເຮົາຊິໄດ້ຈັດການສະແດງຫັ້ນ ໃຫ້ບັນຈຸຕ່າງໆຫັ້ນ ຜູ້ກຳກັບກ່ຽວກັບວັນນະຄະດີຫັ້ນ ໃຫ້ຈັດແຈງກັນລະອຽດ ມອບໝາຍກັນລະອຽດ ເພື່ອເຮັດໃຫ້. ກົ້ມຫົວໄວ້ອາໄລເຖິງດວງວິນຍານປະຈຳທີ່. ຮຽນທ່ານ ກ່ອນອື່ນເລີຍ ຮຽນທ່ານ ບຸນເທີມ ເຕີຍມະນີ ເຈົ້າເມືອງເມືອງແວງ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ອາລຸນ ອານຸວົງ ຄະນະຜູ້ສະເລ່ຍໃສ່ຫົວຄົນໃຫ້ໄດ້ສ້າງບ້ານພັດທະນາສີ່ເນື້ອໃນສີ່ຄາດໝາຍ ເຊິ່ງລາຍລະອຽດດັ່ງນີ້. ໜຶ່ງ ສະພາບລວມຂອງບ້ານ. ບ້ານພວກເຮົາຕັ້ງຢູ່ທິດເໜືອຂອງເມືອງແວງ ມີ ບັດນີ້ ສອງ ຂົງເຂດວຽກງານການເມືອງແນວຄິດ ເຂດພາຍໃນ ແລະ ຕ່າງປະເທດທີ່ເຂົ້າມາຢ້ຽມຢາມ, ປັບປຸງປົວແປງເຮືອນຊານສະຖານ ເຮືອນຊານໃຫ້ສະອາດງາມຕາ ແລະ ສ້າງໃຫ້ມີເຮືອນຖາວອນໃຫ້ເພີ່ມຂຶ້ນທຸກໆປີ. ສາມ ຊຸກຍູ້ຂຶ້ນນຳສະເໜີກ່ຽວກັບສະພາບການຈັດຕັ້ງປະຕິບັດ ແລະ ຜົນສຳເລັດໃນການກໍ່ສ້າງບ້ານໃຫ້ກາຍເປັນບ້ານພັດທະນາຕາມສີ່ເນື້ອໃນສີ່ຄາດໝາຍໃນຄັ້ງນີ້ ຜ່ານການປະເມີນຜົນຕົວຈິງຕາມດຳລັດເລກທີ 039 ນຍ ວ່າດ້ວຍການຜະລິດໃຫ້ສູງຂຶ້ນ, ສູ້ຊົນປູກພືດເປັນສິນຄ້າໃຫ້ໄດ້ 1,024 ໂຕນ, ຍົກສະມັດຕະພາບ, ຊຸກຍູ້ອົງການແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຕ່າງໆ ໃຫ້ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ໃຫ້ໄດ້ 6 ລ້ານກີບ. ພ້ອມນັ້ນກໍຄຸ້ມຄອງທາງດ້ານລາຍຈ່າຍໃຫ້ຖືກຕ້ອງຕາມເປົ້າໝາຍ. ສາມ ດ້ານວຽກງານວັດທະນະທຳສັງຄົມ. ໜຶ່ງ ເອົາໃຈໃສ່ປັບປຸງ ແລະ ບຳລຸງຮັກສາໂຮງຮຽນໃຫ້ມີຄວາມສະອາດ, ຮັບປະກັນການຮຽນການສອນໃຫ້ມີຄຸນນະພາບ, ສ້າງໃຫ້ໄດ້ນັກຮຽນເກັ່ງເພີ່ມຂຶ້ນທຸກໆປີ. ແຂວງອຸດົມໄຊ ເຈົ້າແຂວງ ຂໍ້ຕົກລົງວ່າດ້ວຍການຮັບຮອງເອົາບ້ານໄລ່ນ້ອຍ ເມືອງແວງ ແຂວງອຸດົມໄຊ ເປັນບ້ານວັດທະນະທຳ ເລກທີ 330/ຈຂ.ອສ ລົງວັນທີ 26 ເດືອນ 4 2017 ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ເລກທີ 68/ສພຊ ລົງວັນທີ 14 ທັນວາ 2015 ອີງຕາມໃບສະເໜີຂອງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ສະບັບເລກທີ 233/ທບທ.ອສ ລົງວັນທີ 18 ເດືອນ 4 2017 ເຈົ້າແຂວງແຂວງອຸດົມໄຊ ຕົກລົງມາດຕາທີ 1 ຮັບຮອງເອົາບ້ານໄລ່ນ້ອຍ ເມືອງແວງ ແຂວງອຸດົມໄຊ ເປັນບ້ານວັດທະນະທຳຢ່າງເປັນທາງການ. ມາດຕາທີ 2 ມອບໃຫ້ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງອຸດົມໄຊ ສົມທົບກັບອົງການປົກຄອງເມືອງ ຈັດຕັ້ງພິທີມອບຮັບໃບຢັ້ງຢືນນາມມະຍົດໃຫ້ບ້ານດັ່ງກ່າວຢ່າງສົມກຽດ ແລະ ບັນດາອົງການຈັດຕັ້ງທີ່ກ່ຽວຂ້ອງ ຈົ່ງຮັບຮູ້ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ມາດຕາທີ 3 ຂໍ້ຕົກລົງສະບັບນີ້ມີຜົນສັກສິດ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຮອງເຈົ້າແຂວງແຂວງອຸດົມໄຊ ຄຳພຽງ ຍາຈົງວາ ແລະ ສຳລັບຢູ່ໃນເມືອງແວງຂອງເຮົາເນາະ ພິທີມື້ນີ້ ຊາວຖືປ້າຍນາມມະຍົດບ້ານວັດທະນະທຳ ຂຶ້ນສູ່ເວທີກ່ອນ. ແລະ ຕໍ່ໄປຂໍເຊີນທາງ ແຂວງອຸດົມໄຊ ເຈົ້າແຂວງ ຂໍ້ຕົກລົງວ່າດ້ວຍການຮັບຮອງບ້ານໄລ່ນ້ອຍ ເປັນບ້ານພັດທະນາ ເລກທີ 329/ຈຂ.ອສ ລົງວັນທີ 26 ເດືອນ 4 2017 ວ່າດ້ວຍການຮັບຮອງບ້ານໄລ່ນ້ອຍເປັນບ້ານພັດທະນາ ອີງຕາມກົດໝາຍການປົກຄອງທ້ອງຖິ່ນ ເລກທີ 68/ສພຊ ລົງວັນທີ 14 ທັນວາ 2015 ອີງຕາມຄຳສັ່ງແນະນຳເລກທີ 03 ກ ສະບັບເລກທີ 309/ນຍ ລົງວັນທີ 14 ພະຈິກ 2013 ວ່າດ້ວຍມາດຕະຖານຄວາມທຸກຍາກ ແລະ ມາດຕະຖານການພັດທະນາ. ອີງຕາມໜັງສືສະເໜີເລກທີ 08/ຈມ ລົງວັນທີ 4 ເມສາ 2017 ກ່ຽວກັບການຢັ້ງຢືນຮັບຮອງບ້ານໄລ່ນ້ອຍເປັນບ້ານພັດທະນາປະຈຳປີ 2017 ເຈົ້າແຂວງອຸດົມໄຊຕົກລົງ. ມາດຕາທີ 1 ເຫັນດີຮັບຮອງເອົາບ້ານໄລ່ນ້ອຍເມືອງແບງ ເປັນບ້ານພັດທະນາປະຈຳປີ 2017 ເຊິ່ງເປັນອັນດັບທີ 31 ຂອງເມືອງແບງ ແລະ ອັນດັບທີ 166 ຂອງແຂວງອຸດົມໄຊ. ມາດຕາທີ 2 ມອບໃຫ້ເຈົ້າແຂວງ, ມອບໃຫ້ເຈົ້າເມືອງເມືອງແບງ ຊີ້ນຳຫ້ອງວ່າການປົກຄອງ ປະສານສົມທົບກັບການຈັດຕັ້ງທຸກພາກສ່ວນທີ່ກ່ຽວຂ້ອງ ພ້ອມກັນກະກຽມຈັດພິທີປະກາດຮັບຮອງຢ່າງເປັນທາງການ ໃຫ້ໄດ້ຮັບຜົນດີ ແລະ ພາຍຫຼັງສຳເລັດປະກາດຮັບຮອງແລ້ວ ໃຫ້ສະຫຼຸບລາຍງານການຊີ້ນຳ ການນຳພາ ການນຳຂັ້ນແຂວງຊາບຕາມເວລາອັນສົມຄວນ. ມາດຕາທີ 3 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຮອງເຈົ້າແຂວງອຸດົມໄຊ ຄຳພຽງ ຢາຈົງວາ. ອັນນີ້ເປັນບ້ານ. ຕໍ່ໄປ ຄົນສັດທາໃນບ້ານໄລ່ນ້ອຍເນາະ ເປີດເອງ. ຕົບມືຊົມເຊີຍໃສ່ເຮົາອີກ. ດີໃຈແລ້ວເນາະ ບ້ານເຮົາເປັນບ້ານພັດທະນາ ເປັນບ້ານວັດທະນະທຳຢ່າງສົມກຽດຄືກັບບ້ານອື່ນໆ ແລະ ສິ່ງສຳຄັນກໍໃຫ້ຮັກສາໃຫ້ຍືນຍົງ. ອັນນັ້ນແມ່ນການມອບຢັ້ງຢືນຮັບຮອງບ້ານເຮົາເປັນບ້ານວັດທະນະທຳ ແລະ ບ້ານພັດທະນາ. ມີຂອງຂວັນລາງວັນນີ້ເນາະ ມາມອບໃຫ້ແກ່ບ້ານຂອງພວກເຮົາ ດ້ວຍຄຸນງາມຄວາມດີ ນ້ຳໃຈຂອງການນຳທີ່ໄດ້ມາຮອດມາເຖິງໃນຄັ້ງນີ້ເນາະ. ທີ່ໄດ້ມອບໃຫ້ທາງການນຳຂອງແຂວງຂອງເມືອງ ໂອກາດທີ່ໄດ້ມາຮ່ວມພິທີປະກາດຮັບຮອງບ້ານພັດທະນາບ້ານໄລ່ນ້ອຍເຮົາ. ເອົາຖ່າຍຮູບຮ່ວມກັນເດ້ເນາະ ມັນເປັນສິ່ງທີ່ລະນຶກໃຫ້ແກ່ແຂກທີ່ໄດ້ມາຮ່ວມພິທີໃນຄັ້ງນີ້ເນາະ ຕິດໄມ້ຕິດມືໄປເປັນຂອງທີ່ລະນຶກຈາກບ້ານ. ມື້ນີ້ການນຳພັກລັດຂອງເມືອງແບງ ແລະ ອຳນາດການປົກຄອງຂອງບ້ານໄລ່ນ້ອຍ ພວກເຮົາໄດ້ຈັດພິທີ ເຊິ່ງເປັນພິທີປະກາດຮັບຮອງເອົາບ້ານໄລ່ນ້ອຍນີ້ເປັນບ້ານວັດທະນະທຳ ແລະ ເປັນບ້ານພັດທະນາຂອງເມືອງແບງ. ໃນພິທີອັນມີຄວາມໝາຍເອກອ້າງທະນຸໃຈນີ້ ກໍໄດ້ມີທ່ານ ບຸນເທີມ ເຕີຍມະນີ ກຳມະການພັກແຂວງ ເລຂາຄະນະບໍລິ ຄະນະຮັບຜິດຊອບພິທີທີ່ນັບຖື ແລະ ຮັກແພງ. ຂໍຮຽນສະຫາຍ ສົມສີ ບໍລິວັນ ກຳມະການພັກເມືອງ ຜູ້ຊີ້ນຳກຸ່ມບ້ານໄລ່ທີ່ຮັກແພງ. ຂໍຮຽນບັນດາສະຫາຍກຳມະການພັກເມືອງ, ຫົວໜ້າຫ້ອງການ, ສອງກອງບັນຊາການທະຫານຕຳຫຼວດ ແລະ ບັນດາສະຫາຍແຂກທີ່ເຂົ້າຮ່ວມພິທີໃນຄັ້ງນີ້. ພິເສດໄດ້ມີທ່ານ ບຸນຕັງ ອະດີດກອງຮ້ອຍຫີນເພັດ ກໍໄດ້ມີຄວາມເປັນຫ່ວງເປັນໃຍຕໍ່ຂະບວນການຂອງຊາວບ້ານໄລ່ ໂດຍສະເພາະແມ່ນບຸນກິນນຶມ ຫຼືວ່າບຸນຮັບຮອງເປັນບ້ານພັດທະນາ ເປັນບ້ານວັດທະນະທຳ ເປັນບ້ານພັດທະນານີ້ ເພິ່ນກໍມີຄວາມເອົາໃຈໃສ່ເປັນຫ່ວງບ້ານເກີດເມືອງນອນຂອງເພິ່ນ. ສະແດງຄວາມນັບຖືຮັກແພງທັງສະຫາຍເລຂາໜ່ວຍພັກ, ອົງການປົກຄອງບ້ານ, ພໍ່ແມ່ພີ່ນ້ອງປະຊາຊົນຊາວບ້ານໄລ່ນ້ອຍ ທີ່ຮັກແພງທັງຫຼາຍ, ຂ້າພະເຈົ້າມີຄວາມຮູ້ສຶກ ມີຄວາມພາກພູມໃຈເປັນກຽດທີ່ໄດ້ມາຮ່ວມພິທີປະກາດຮັບຮອງເອົາບ້ານໄລ່ນ້ອຍເປັນບ້ານພັດທະນາ. ດັ່ງທີ່ພວກເຮົາຮູ້ນຳກັນແລ້ວ, ວຽກງານກໍ່ສ້າງຮາກຖານການເມືອງ ແລະ ລຶບລ້າງຄວາມທຸກຍາກ ແມ່ນວຽກງານໜຶ່ງທີ່ມີຄວາມສຳຄັນ ແລະ ມີຄວາມຫຍຸ້ງຍາກ, ຕ້ອງໄດ້ເຮັດເປັນປົກກະຕິ, ເປັນວຽກງານຍຸດທະສາດຍາວນານຕໍ່ເນື່ອງ ແລະ ເປັນໜ້າທີ່ອັນລະອຽດອ່ອນ. ໃນໂອກາດອັນສະຫງ່າລາສີນີ້ ແລະ ມີຄວາມໝາຍຄວາມສຳຄັນ, ຂ້າພະເຈົ້າຂໍອວຍພອນໃຫ້ຄະນະຮັບຜິດຊອບພິທີ ແລະ ບັນດາສະຫາຍແຂກທຸກພາກສ່ວນ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຄອບຄົວ ແລະ ມີຜົນສຳເລັດໃນໜ້າທີ່ການງານທຸກປະການ. ອວຍພອນອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນໃນບ້ານໄລ່ນ້ອຍ, ຕະຫຼອດຮອດທຸກຊັ້ນຄົນ ທຸກເພດໄວ ໃຫ້ມີສຸຂະພາບເຂັ້ມແຂງ, ສືບຕໍ່ເສີມຂະຫຍາຍການຮັກສາມູນເຊື້ອ, ສ້າງຄອບຄົວ, ສ້າງບ້ານພັດທະນາໃຫ້ມີຄວາມຍືນຍົງຕະຫຼອດໄປ. ຂໍຂອບໃຈ. ຂໍການປະກາດຮັບຮອງບ້ານໄລ່ນ້ອຍເຮົາເປັນບ້ານພັດທະນາ. ໄຊໂຍ ໂຮມເດ. ເຊີນທາງທ່ານເຈົ້າເມືອງເນາະ ລັ່ນຄ້ອງເກົ້າບາດ ສັນຍານໄຊຊະນະຂອງເຮົາ ເປັນສັກຂີພະຍານ. ເລີ່ມ. ໄຊໂຍ ໂຮໂຮ. ທັງເປີດເລີຍເນາະ. ຍັດຄົນກະໄດ້. ຍັບລົງ 10 ປາຍບັດ. ເພື່ອການປູກຝັງໃນປີຕໍ່ໄປ.